ຢາມນ້ອຍ. ນີ້ກ່ອງສຽງທີ່ເພິ່ນປູກ ກ່ອງດຳໆນີ້ ພໍມັນດຳນີ້ ມັນກ່ອງສຽງມັນ ເຮົາເບິ່ງຈັ່ງຊີ້ນີ້ ຄັນມັນພ້ອມ ມັນກອດແໜ້ນຕິ່ງໂລດໄດ໋ນີ້. ໂຕນີ້ຍັງຢູ່ ຍັງບໍ່ພ້ອມເທື່ອນີ້. ຄັນເຮົາຈັບທີ່ມັນກອດປັບໂລດເດ້ ມັນກໍປະສົມພັນ ແຕ່ຕ້ອງເອົາໄວ້ມັນກ່ອນ ພັກຢູ່ນີ້ກ່ອນ. ຊຸດກ່ອນມັນຫຼອນໄຂ່ແລ້ວນີ້ ຊຸດກ່ອນມັນຫຼອນໄຂ່ ມີລູກແລ້ວເດ້. ບໍ່ ເປັນຮວກເລີຍເດ້. ເຫັນບໍ່ນີ້? ເອົາຫຼອນໄຂ່ ເອົາຕົວແມ່ມາໃສ່ຫວາ? ມັນມີຮວກນະ ຕະກີ້ເອົາມາຂັງນຳກັນ. ຂັງນຳກັນແລ້ວວ່າ ພໍ້ນ້ຳໃໝ່ ຮ້ອງແຊວແຊວເບິດຄືນນີ້ ແລ້ວມັນໄຂ່ເລີຍນີ້ ເປັນຕົວຮວກເລີຍນີ້ ເປັນຕົວຮວກ. ເອີ ແມ່ນບໍ່ນີ້? ນີ້ຕົວຮວກ. ເດັກຮວກນ້ອຍ ເປັນຕົວຮວກ. ລູກມັນຫວາ? ລູກມັນແຫຼະ ນີ້ ນີ້ ເປັນຮວກ. ໂອ້ ເອີ ກໍຊັ້ນມັນກໍ ໄດ້ຈັກເດືອນສອງເດືອນມັນກໍ ໃຫຍ່ຕົວນີ້ນະເນາະ. ເດ້ ນີ້ ເປັນໜຸ່ມນີ້ແມ່ນເບິດແລ້ວນີ້ ຕົວຮວກ. ມັນກໍບໍ່ຍາກຕົວະເນາະ. ປະມານ 2 ເດືອນກໍເຫັນເປັນ ເລີ່ມເປັນຂາອອກມາແລ້ວ. ເຮັດແບບທຳມະຊາດເລີຍຕົວນີ້. ມັນເປັນຂາແລ້ວມັນຊິຮອດ 3 ເດືອນ ມັນຊິກຸດຫາງອອກ ເປັນກົບແລ້ວບັດນີ້. ຫຼາຍຢູ່ເດ້ ມັນລີ້ຢູ່ພີ້ ລູກລີ້ຢູ່ ຮາກຜັກຕົບ. ໂອ້ ເອົາ ຂອບໃຈທຸກພໍ່ຫຼາຍໆ ມື້ນີ້ເນາະ ທີ່ມາໃຫ້ຄວາມຮູ້ ແລ້ວກະແນະນຳສວນບ່ອນນີ້ເນາະ ສວນໂຄກໜອງນານີ້. ເບິ່ງບໍ່ ເບິ່ງບ່ອນ